ທະນາຄານ ADB ອອກເງິນ 9 ລ້ານໂດລາສະຫະລັດ ໃຫ້ສ້າງທາງໄປຫາຖ້ຳຈ່ອງອອງ ແຂວງອຸດົມໄຊ. ອັບເດດການກໍ່ສ້າງທາງດ່ວນວຽງຈັນ-ວັງວຽງ ສຳເລັດແລ້ວ 40 ເປີເຊັນ. ສະບາຍດີທ່ານຜູ້ຊົມ. ທະນາຄານເອເຊຍພັດທະນາ ຫຼື ADB ໄດ້ອະນຸມັດອອກເງິນ 9 ລ້ານໂດລາສະຫະລັດ ໃຫ້ແກ່ລັດຖະບານລາວ ເພື່ອນຳໃຊ້ເຂົ້າໃນການກໍ່ສ້າງທາງຈາກເມືອງໄຊໄປຫາຖ້ຳຈ່ອງອອງ ຊຶ່ງເປັນແຫຼ່ງທ່ອງທ່ຽວແຫ່ງໜຶ່ງຂອງແຂວງອຸດົມໄຊ ທີ່ມີຄວາມຍາວປະມານ 56 ກິໂລແມັດ, ໂດຍແມ່ນບໍລິສັດກໍ່ສ້າງຈິດຈະເລີນເປັນຜູ້ຮັບເໝົາກໍ່ສ້າງ ແລະ ໄດ້ເລີ່ມກໍ່ສ້າງແຕ່ວັນທີ 15 ກຸມພາ 2018 ຄາດໝາຍຈະໃຫ້ສຳເລັດໃນເດືອນມີນາປີ 2020. ມາຮອດວັນທີ 20 ກັນຍາ 2019 ທີ່ຜ່ານມາ, ທາງອົງການ ADB ປະຈຳ ສປປ ລາວ, ບໍລິສັດທີ່ປຶກສາໂຄງການກໍ່ສ້າງ, ການນຳຂອງແຂວງອຸດົມໄຊ ພ້ອມບໍລິສັດຈິດຈະເລີນກໍ່ສ້າງ ໄດ້ລົງກວດກາຄວາມຄືບໜ້າໃນການກໍ່ສ້າງໂຄງການຕົວຈິງ, ເຫັນວ່າສຳເລັດໄປແລ້ວ 67.18 ເປີເຊັນ, ຕາມແຜນການຕ້ອງສຳເລັດແລ້ວ 76.21 ເປີເຊັນ, ເທົ່າກັບຫຼ້າຊ້າ 2 ເດືອນກວ່າ. ສາເຫດກໍຄືສະພາບດິນຟ້າອາກາດບໍ່ອຳນວຍ, ການບໍລິຫານບໍ່ມີປະສິດທິພາບ, ການສະໜອງນ້ຳມັນເຊື້ອໄຟບໍ່ຕໍ່ເນື່ອງ, ເຄື່ອງກົນຈັກເປ່ເພສ້ອມແປງຊັກຊ້າ, ການນຳເຂົ້າເຄື່ອງຈັກ ແລະ ກຳລັງຄົນ ຫຼື ແຮງງານຊັກຊ້າ. ສະນັ້ນເຈົ້າໜ້າທີ່ກໍຄືຜູ້ຕາງໜ້າອົງການ ADB ຈຶ່ງແນະນຳໃຫ້ບໍລິສັດຜູ້ຮັບເໝົາກໍ່ສ້າງຕ້ອງເລັ່ງແກ້ໄຂບັນຫາຕ່າງໆ, ພ້ອມທັງຮີບດ່ວນເລັ່ງໃຫ້ສຳເລັດຕາມເວລາ, ເກັບມ້ຽນຂີ້ເຫຍື້ອ, ອຸປະກອນ ແລະ ສິ່ງເສດເຫຼືອຕ່າງໆອອກຈາກສະຖານທີ່ ໃນເມື່ອການກໍ່ສ້າງສຳເລັດ 100 ເປີເຊັນ. ສະບາຍດີທ່ານຜູ້ຊົມ, ມື້ນີ້ມາອັບເດດການກໍ່ສ້າງທາງດ່ວນວຽງຈັນ-ວັງວຽງ. ໂຄງການກໍ່ສ້າງທາງດ່ວນ 113.5 ກິໂລແມັດ ຈາກນະຄອນຫຼວງວຽງຈັນໄປເຖິງເມືອງວັງວຽງ, ຊຶ່ງໄດ້ເລີ່ມກໍ່ສ້າງແຕ່ເດືອນ 4 ປີ 2019 ທີ່ຜ່ານມາ, ຄາດວ່າຈະໃຫ້ສຳເລັດພາຍໃນ 3 ປີ, ໂດຍແມ່ນບໍລິສັດ Yunnan Construction ແລະ Investment Holding Group ເປັນຜູ້ສຳປະທານ ແລະ ຮັບເໝົາກໍ່ສ້າງ ແລະ ການກໍ່ສ້າງກໍສຳເລັດໄປແລ້ວ 40 ເປີເຊັນ. ເສັ້ນທາງຈະສ້າງອຸມົງລອດຜ່ານພູຜາ 679 ແມັດ, ສ້າງລັດຊື່ຈະເຮັດໃຫ້ເສັ້ນທາງສັ້ນລົງ 43 ກິໂລແມັດ ຖ້າທຽບໃສ່ເສັ້ນທາງເລກທີ 13 ເໜືອ. ບໍລິສັດ Yunnan Construction ສຳປະທານ 50 ປີ, ມູນຄ່າກໍ່ສ້າງທັງໝົດ 1.2 ຕື້ໂດລາສະຫະລັດ ຫຼື 1.2 ບິນລຽນ US ໂດລາ. ເສັ້ນທາງຈະມີກຳນົດຄວາມໄວແລ່ນລົດແມ່ນ 100 ກິໂລແມັດຕໍ່ຊົ່ວໂມງໃນເຂດໜ້າພຽງ ຈາກສີເກີດໄປເຖິງເມືອງໂພນໂຮງ ແຂວງວຽງຈັນ ແລະ ໃນເຂດເນີນພູຈາກໂພນໂຮງໄປເຖິງວັງວຽງ ຄວາມໄວໃຫ້ຢູ່ໃນ 80 ກິໂລແມັດຕໍ່ຊົ່ວໂມງ. ຜູ້ຂັບຂີ່ຄາດວ່າຈະເສຍຄ່າທາງປະມານ 550 ກີບຕໍ່ກິໂລແມັດ ຫຼື ທັງໝົດປະມານ 62,000 ກີບ ໄປເຖິງວັງວຽງ. ຂາກັບຈາກວັງວຽງມາເຖິງວຽງຈັນກໍຈ່າຍອີກ 62,000 ກີບ. ສ່ວນເສັ້ນທາງເລກທີ 13 ເໜືອບໍ່ມີຄ່າທາງ. ໂຄງການທາງດ່ວນວຽງຈັນ-ວັງວຽງຈະເຊື່ອມຕໍ່ກັບທາງດ່ວນໄປຫາເມືອງບໍ່ແຕນ ແຂວງຫຼວງນ້ຳທາ ແລະ ຕໍ່ໄປເຖິງຊາຍແດນລາວ-ຈີນ. ນີ້ຄືປະຕິບັດຕາມສັນຍາໃນລະຫວ່າງທ່ານ ສີ ຈິ້ນຜິງ ປະທານປະເທດ ສປ ຈີນ ມາຢ້ຽມຢາມ ສປປ ລາວ ໃນປີ 2017 ທີ່ຜ່ານມາ. ສະບາຍດີ.